ສະບາຍດີ，大家好，我叫阿米，我是来自老挝，现在在重庆读书。 ຂ້ອຍເກີດ ແລະ ເຕີບໃຫຍ່ຢູ່ລິມແມ່ນ້ຳລ້ານຊ້າງ. ຕັ້ງແຕ່ນ້ອຍ ຂ້ອຍໄດ້ເຫັນສາຍນ້ຳນີ້ໄຫຼໄປໄກສຸດສາຍຕາ. ມື້ນີ້ຂ້ອຍໄດ້ຕາມຮອຍສາຍນ້ຳແຫ່ງຊີວິດນີ້ ແລະ ເບິ່ງກັບໄປຫາຕົ້ນນ້ຳຂອງມັນ, ນັ້ນກໍຄືສາງຕູ. ກະລຸນາເບິ່ງນີ້, ນີ້ແມ່ນຕົ້ນກຳເນີດຂອງແມ່ນ້ຳລ້ານຊ້າງ. ນີ້ແມ່ນຫອມພູອີລີ ແລະ ທະເລສາບມາງຊອ, ໃສສະອາດ, ກວ້າງໃຫຍ່ ແລະ ເຕັມໄປດ້ວຍພະລັງ. ໃນຂະນະນັ້ນ, ຂ້ອຍຮູ້ສຶກຄືໄດ້ເຫັນຮູບຮ່າງດັ້ງເດີມຂອງແມ່ນ້ຳແຫ່ງຊີວິດ. ມັນເຮັດໃຫ້ຂ້ອຍຮູ້ສຶກຄືກຳລັງເບິ່ງບ້ານເກີດອີກແຫ່ງໜຶ່ງ. ထုງຢິນອີຈຽງສຸຍ ກົງຫູອີພຽນລາ. ສາງຕູກຳລັງປົກປ້ອງດິນແດນອັນບໍລິສຸດນີ້ ແລະ ຂ້ອຍເອງກໍຢາກປົກປ້ອງຄວາມເຊື່ອມສາຍນີ້ເຊັ່ນກັນ. ຫວັງວ່າໃນອະນາຄົດມື້ໜຶ່ງ ຂ້ອຍຈະໄດ້ເຂົ້າໄປສຳຜັດດິນແດນອັນບໍລິສຸດນີ້ດ້ວຍຕົວເອງ ແລະ ຂໍເຊີນທຸກຄົນມາຮູ້ຈັກສາງຕູ, ຮ່ວມກັນປົກປ້ອງສາງຕູ. 水源相连，命运相通，我是长都的文明，推荐关注全人阿米。